ຂກທຳນຽບລັດຖະບານ ທ່ານ ບົວສອນ ບຸບຜາວັນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຕ້ອນຮັບການເຂົ້າຢ້ຽມຄຳນັບຂອງບັນດາທ່ານລັດຖະມົນຕີ ຖະແຫຼງຂ່າວປະເທດສະມາຊິກອາຊຽນ ໃນໂອກາດທີ່ເດີນທາງມາເຂົ້າຮ່ວມກອງປະຊຸມລັດຖະມົນຕີຮັບຜິດຊອບຖະແຫຼງຂ່າວອາຊຽນຄັ້ງທີ 10 ແລະ ກອງປະຊຸມລັດຖະມົນຕີຖະແຫຼງຂ່າວອາຊຽນບວກ 3 ຄັ້ງທີ 1 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນເຈົ້າພາບ ໃນລະຫວ່າງວັນທີ 5 ຫາວັນທີ 6 ພະຈິກ 2009. ທ່ານ ບົວສອນ ບຸບຜາວັນ ໄດ້ກ່າວສະແດງຄວາມຕ້ອນຮັບ ແລະ ຕີລາຄາສູງຕໍ່ບັນດາລັດຖະມົນຕີຖະແຫຼງຂ່າວປະເທດອາຊຽນ ທີ່ໄດ້ເດີນທາງມາເຂົ້າຮ່ວມກອງປະຊຸມໃນຄັ້ງນີ້ ອັນໄດ້ເປັນການສືບຕໍ່ເສີມຂະຫຍາຍສາຍພົວພັນ ແລະ ການຮ່ວມມືຂອງປະຊາຄົມ ກໍຄືອົງການສື່ມວນຊົນຂອງບັນດາປະເທດສະມາຊິກອາຊຽນ ທີ່ພວມມີບາດກ້າວຂະຫຍາຍຕົວຢູ່ແລ້ວນັ້ນ ໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ພ້ອມນັ້ນ ທ່ານນາຍົກລັດຖະມົນຕີກໍໄດ້ອວຍພອນໃຫ້ກອງປະຊຸມລັດຖະມົນຕີຮັບຜິດຊອບຖະແຫຼງຂ່າວອາຊຽນຄັ້ງທີ 10 ແລະ ກອງປະຊຸມລັດຖະມົນຕີຖະແຫຼງຂ່າວອາຊຽນບວກ 3 ຄັ້ງທີ 1 ຈົ່ງປະສົບຜົນສຳເລັດຕາມເປົ້າໝາຍທີ່ໄດ້ວາງໄວ້. ກ່ອນໜ້ານີ້ ທ່ານ ບົວສອນ ບຸບຜາວັນ ນາຍົກລັດຖະມົນຕີ ກໍໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ເຈິນ ທິຮາ ຮອງປະທານຜູ້ປະຈຳການສະພາແຂ່ງຂັນຍ້ອງຍໍສູນກາງ, ຮອງລັດຖະມົນຕີກະຊວງພາຍໃນ, ທັງເປັນຫົວໜ້າຄະນະກຳມະການແຂ່ງຂັນຍ້ອງຍໍສູນກາງຂອງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ແລກປ່ຽນບົດຮຽນນຳຄະນະຈັດຕັ້ງສູນກາງພັກປະຊາຊົນປະຕິວັດລາວ ຕັ້ງແຕ່ວັນທີ 2 ເຖິງວັນທີ 5 ພະຈິກ 2009. ແລະ ກ່ອນໜ້ານີ້ກໍຄືມື້ວານນີ້ ວັນທີ 4 ພະຈິກ 2009 ທ່ານ ບົວສອນ ບຸບຜາວັນ ນາຍົກລັດຖະມົນຕີ ກໍຍັງໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນທູຕານຸທູດ ບັນດາຄູ່ຮ່ວມພັດທະນາ. ທ່ານ ບົວສອນ ບຸບຜາວັນ ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະທູຕານຸທູດ ບັນດາຄູ່ຮ່ວມພັດທະນາ ທີ່ນຳໂດຍທ່ານນາງ ໂຊນາມ ຢາງເຊຣານາ ຜູ້ຕາງໜ້າປະສານງານເຄືອຂ່າຍສະຫະປະຊາຊາດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທັງເປັນຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເຂົ້າລາຍງານຜົນຂອງການສັງລວມຄຳຄິດຄຳເຫັນຂອງບັນດາຄູ່ຮ່ວມພັດທະນາ ຕໍ່ກອງປະຊຸມໂຕະມົນປະຈຳປີ 2009 ເຊິ່ງໄດ້ຈັດຂຶ້ນເມື່ອວັນທີ 3 ພະຈິກ ປີ 2009 ໃຫ້ແກ່ທ່ານນາຍົກລັດຖະມົນຕີໄດ້ຮັບຊາບ. ໃນນາມປະທານຄະນະຊີ້ນຳລະດັບຊາດ ຂະບວນການໂຕະມົນໃນການພົບປະດັ່ງກ່າວ, ບັນດາຄູ່ຮ່ວມພັດທະນາໄດ້ຊົມເຊີຍລັດຖະບານຕໍ່ຜົນສຳເລັດໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ເປັນຕົ້ນກໍແມ່ນການຮັກສາສະຖຽນລະພາບທາງດ້ານເສດຖະກິດມະຫາພາກ, ການເຕີບໂຕທາງດ້ານເສດຖະກິດຢ່າງຕໍ່ເນື່ອງໃນຊຸມປີຜ່ານມາ ແລະ ໝາກຜົນທີ່ຍາດມາໄດ້ໃນການຈັດຕັ້ງປະຕິບັດໃນຂະແໜງສັງຄົມ ເພື່ອກ້າວໄປເຖິງການບັນລຸເປົ້າໝາຍສະຫັດສະຫວັດໃນປີ 2015, ມາດຕະການຂອງລັດຖະບານໃນການແກ້ໄຂວິກິດການການເງິນໂລກ ແລະ ຄວາມຄືບໜ້າການປະຕິບັດແຜນງານແປດໜ່ວຍງານຂະແໜງການ. ນອກຈາກນັ້ນ, ບັນດາຄູ່ຮ່ວມພັດທະນານັ້ນກໍຍັງໄດ້ສືບຕໍ່ຢັ້ງຢືນທີ່ຈະໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນໃຫ້ແກ່ລາວໃນວຽກງານການພັດທະນາ, ໂດຍສະເພາະນັ້ນກໍແມ່ນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ການຈັດຕັ້ງປະຕິບັດເປົ້າໝາຍສະຫັດສະຫວັດດ້ານການພັດທະນາ ແລະ ການແກ້ໄຂການປ່ຽນແປງດິນຟ້າອາກາດ. ລັດຖະບານຍິນດີຈະແລກປ່ຽນຄຳຄິດຄຳເຫັນ ແລະ ຮັບເອົາການສະໜັບສະໜູນຈາກບັນດາຄູ່ຮ່ວມພັດທະນາ ແລະ ລາວໄດ້ຄຳນຶງເຖິງຄວາມສຳຄັນໃນການບັນລຸເປົ້າໝາຍແຫ່ງການພັດທະນາ, ເປັນຕົ້ນກໍແມ່ນການແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ສູ້ຊົນເຮັດໃຫ້ປະເທດຫຼຸດພົ້ນອອກຈາກຄວາມດ້ອຍພັດທະນາ, ລວມທັງການບັນລຸເປົ້າໝາຍສະຫັດສະຫວັດດ້ານການພັດທະນາຕາມທີ່ຄາດໝາຍວາງໄວ້.